ກິນປາງຊົນເຜົ່າໄຕດຳ ມັນໝາຍເຖິງຫຍັງ? ເຂົາເຮັດເພື່ອຫຍັງ? ດຽວມື້ນີ້ຈະມາເລົ່າສູ່ຟັງເນາະ. ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ ມັນກໍຈະມີຊົນເຜົ່າໄຕດຳ. ທາງຝັ່ງລາວເຮົາເອີ້ນໄຕດຳ, ທາງປະເທດໄທເອີ້ນວ່າໄທຊົງດຳ ຫຼືວ່າລາວຊົງນັ້ນເອງເນາະ ທ່ານຜູ້ຊົມເນາະ. ທັກທາຍສະບາຍດີ. ມື້ນີ້ມີເລື່ອງລາວດີໆ ກ່ຽວກັບພິທີການກິນປາງ ເອົາມາຝາກມາຕ້ອນເນາະ. ຄັ້ງນີ້ນີ້ ບາງຄົນກໍອາດບໍ່ຮູ້, ຜູ້ເກີດໃໝ່ໃຫຍ່ລຸນ ດຽວຈະເລົ່າໃຫ້ຟັງເນາະ. ການກິນປາງກໍຄື 3 ປີຈະຈັດຂຶ້ນເທື່ອໜຶ່ງ ເປັນການສະເຫຼີມສະຫຼອງຂອງໝໍມົດ. ທ່ານຜູ້ຊົມ, ຜູ້ໃດເປັນໝໍມົດ, ຜູ້ໃດເປັນໝໍມົນ, ເຄີຍປິ່ນເຄີຍປົວນຳຜູ້ໃດ. ຄັນເວົ້າງ່າຍໆ ລະຍຸກນີ້ເຂົາເອີ້ນວ່າໄຫວ້ຄູນັ້ນເອງ, ພາສາໄທເອີ້ນວ່າໄຫວ້ຄູ ຫຼືວ່າຄອບຄູ 3 ປີຈະເຮັດເທື່ອໜຶ່ງເນາະ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບວິດີໂອນີ້ກ່ອນວ່າກິນປາງຂອງຊົນເຜົ່າໄຕດຳ ມັນຄື ແລະ ເໝືອນ ແລະ ແຕກຕ່າງກັນຄືແນວໃດລະຫວ່າງລາວ ແລະກະໄທ, ຍັງຮັກສາຄືກັນໄວ້ຢູ່ບໍ່? ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເຮົາຫາສັບກິນຕ່າງກັນບໍ່ໄດ້ຫວາ? ເຂົ້າມາ ເຂົ້າມາເນາະ ມາເບິ່ງສຳກ່ອນນີ້. ແນວນີ້ກໍແມ່ນຜູ້ກ່ອນໄດ໋. ອ້າວ ເຂົ້າມາເບິ່ງນີ້. ທີ່ຖືກແນວມັນນັ້ນນະ. ໄທອັນດັບຄົນເຮັດກິນ. ເຈົ້າຕ້ອງໂດນ. ໜ້າຈະເຫັນຄລິບເຕັມໆກັນແລ້ວ. ມັນມີການລະເວັ້ນຢູ່ໃຈກາງນັ້ນ ມັນມີການ ເຂົາເອີ້ນວ່າກະກຽມເຂົ້າຂອງເນາະ ເປັນຫົວເຜືອກຫົວມັນ ຢູ່ໃນນັ້ນກໍຈະມີການຕົກແຕ່ງເປັນພວງຍ້ອຍລົງມາຈາກເພດານ. ສະໄໝແຕ່ກີ້ນີ້ນະ ເຮັດແບບນີ້ ແລ້ວເຂົາຈະນຳໄມ້ໄຜ່ມາຕີເປັນນັ່ງຮ້ານຂຶ້ນອ້ອມຮອບເຮືອນ ແລ້ວກໍທາງຄືເຮືອນ ເຂົາເອີ້ນວ່າເນາະ ທາງເພດານນີ້ເອີ້ນວ່າຄືເຮືອນ ເຂົາຈະເອົາໄຂ່ຕົ້ມ ເອົາໄກ່ຕົ້ມໄປຫ້ອຍໃສ່ໄມ້ຢ່ອນແບບນີ້ໄວ້ ເພື່ອຫຍັງວະຕິ? ມັນຈະມີກິດຈະກຳໂຕໜຶ່ງ ຕອນສະໄໝຂ້ອຍເປັນເດັກນ້ອຍ ຂ້ອຍກໍເຄີຍເຮັດຢູ່ ເຫັນພວກໄວລຸ້ນໄວໜຸ່ມນີ້ເຂົາມາກິນເຫຼົ້າເມົາຢາ ມາສະເຫຼີມສະຫຼອງ ສະແດງຄວາມຍິນດີ ມາຄອບຄູໄຫວ້ຄູນະ ກຸ່ມທີ່ແກ້ເສື້ອຢູ່ ເຫັນບໍ່? ກຸ່ມທີ່ແກ້ເສື້ອຢູ່ນີ້ເປັນໄວລຸ້ນທີ່ມາຄອບຄູ. ຫຼັງຈາກນັ້ນລະ ຮອດເວລາມັນໝໍມົນທຳພິທີລຽບຮ້ອຍແລ້ວ ກໍຈະມີການບອກເລີ່ມຕົ້ນ ພວກເຫຼົ່ານີ້ກໍຈະໂດດປີນຂຶ້ນຝາເຮືອນຂຶ້ນໄປໄດ໋ ໂດດປີນຂຶ້ນຝາເຮືອນ ແລ້ວກໍຂຶ້ນໄປເອົາເຄື່ອງຂອງທີ່ເອົາຫ້ອຍໄວ້ຕາມເພດານນັ້ນນະ ບໍ່ວ່າຈະເປັນໄຂ່ຕົ້ມ ບໍ່ວ່າຈະເປັນໄກ່ຕົ້ມ ແລະ ເຂົ້າຕົ້ມເຂົ້າໜົມຕ່າງໆ ຂົນເອົາລົງມາ ໃຜຂຶ້ນໄປໄວ ຜູ້ນັ້ນກໍໄດ້ຫຼາຍ. ໝາຍເຖິງວ່າຈັ່ງໃດ? ໝາຍເຖິງວ່າຜູ້ນັ້ນມີຄວາມເຂັ້ມແຂງເກັ່ງກ້າສາມາດ ສະໄໝແຕ່ກີ້ໄດ໋ເນາະ. ໄຂ່ເຫຼົ່ານັ້ນມາຈາກໃສ? ໄກ່ເຫຼົ່ານັ້ນມາຈາກໃສ? ມາຈາກລູກສິດລູກຫາຜູ້ທີ່ໝໍມົດໝໍມົນທ່ານນີ້ເຄີຍໄປປິ່ນໄປປົວ. ໃນເມື່ອຮອດຍາມທີ່ລາວມາເຮັດພິທີຄອບຄູໄຫວ້ຄູເນາະ ເຮັດພິທີກຳລ້ຽງຜີຂອງລາວແລ້ວ ກຸ່ມລູກສິດລູກຫາຈະຕ້ອງຕົ້ມໄກ່ ໃຜບໍ່ມີໄກ່ກໍແມ່ນຕົ້ມໄຂ່. ໄຂ່ນີ້ຈະເອົາສີໃສ່ ມີຫຼາກສີ ສີຂາວ ສີບົວ ສີສົ້ມ ສີດຳ ສີແດງ ແລ້ວແຕ່ສີຜູ້ໃດມີເນາະ. ເຮັດໄວ້ແລ້ວເອົາໄຂ່ມາຫ້ອຍໃສ່ເຊືອກໃສ່ໄມ້ໄວ້ ໄກ່ກໍຫ້ອຍ ເອົາໄປຫ້ອຍໃສ່. ອັນນີ້ມາຈາກລູກສິດລູກຫາທັງໝົດ ທ່ານຜູ້ຊົມເນາະ. ໂຕອາຈານນີ້ບໍ່ໄດ້ເຮັດ ບໍ່ໄດ້ກຽມດອກ ທ່ານຜູ້ຊົມເນາະ. ພິທີແບບນີ້ 3 ປີຈະມີເທື່ອໜຶ່ງ ໝໍມົດໝໍມົນນີ້ຕ້ອງໄດ້ເຮັດ ລັກສະນະຄືການລ້ຽງຜີລ້ຽງຄູຂອງໝໍນັ້ນ ແລ້ວໃຜເປັນລູກສິດກໍຈະມາລ້ຽງເຊັ່ນດຽວກັນ. ອັນນີ້ເປັນພິທີກຳຄວາມເຊື່ອຂອງຊົນເຜົ່າໄຕ້ດຳ ຖືວ່າເປັນບຸນປາງໃຫຍ່ ຮອງຈາກບຸນປີໃໝ່ລາວ ຫຼືວ່າບຸນຄຳຫໍເດີ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້. FC ໂດຍສະເພາະຄືເຜົ່າໄຕ້ດຳຢູ່ທັງຝັ່ງໄທ ແລະກໍຝັ່ງລາວ ຢູ່ທັງເມກາ ຢູ່ທົ່ວໂລກ ໃຜເຫັນຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສົ່ງຂ່າວມາໄດ້ວ່າທ້ອງຖິ່ນທ່ານຍັງລະເລັ້ນແບບນີ້ຢູ່ບໍ່ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.